ໄດ້ມີການຝຶກອົບຮົມສ້າງຈິດສຳນຶກກ່ຽວກັບອາຊະຍາກຳທາງໄຊເບີ ເພື່ອຕ້ານການລ່ວງລະເມີດ, ການຂູດຮີດທາງເພດເດັກ ແລະ ການສໍ້ໂກງໂດຍຜ່ານລະບົບໄຊເບີ ໃນລະຫວ່າງວັນທີ 3 ຫາ 4 ພະຈິກ 2025 ທີ່ນະຄອນຫຼວງວຽງຈັນ. ວັນທີ 3 ພະຈິກ 2025 ທີ່ນະຄອນຫຼວງວຽງຈັນ, ຄະນະບໍດີຄະນະນິຕິສາດ ແລະ ລັດຖະສາດ ມະຫາວິທະຍາໄລແຫ່ງຊາດລາວ ຮ່ວມກັບອົງການສະຫະປະຊາຊາດເພື່ອຕ້ານຢາເສບຕິດ ແລະ ອາຊະຍາກຳ ຫຼື UNODC ປະຈຳລາວ ຈັດຝຶກອົບຮົມສ້າງຈິດສຳນຶກກ່ຽວກັບອາຊະຍາກຳທາງໄຊເບີ ເພື່ອຕ້ານການລ່ວງລະເມີດ, ການຂູດຮີດທາງເພດເດັກ ແລະ ການສໍ້ໂກງໂດຍຜ່ານລະບົບໄຊເບີ. ເປັນກຽດເຂົ້າຮ່ວມ ແລະ ກ່າວເປີດຂອງປະລິນຍາເອກ ສົມເດດ ແກ້ວວົງສັກ ຮັກສາການອະທິການບໍດີຄະນະນິຕິສາດ ແລະ ລັດຖະສາດ, ທ່ານ ສັງ ໂຮຫວ່າງ ຫົວໜ້າຫ້ອງການສະຫະປະຊາຊາດເພື່ອຕ້ານຢາເສບຕິດ ແລະ ອາຊະຍາກຳ UNODC ປະຈຳລາວ ພ້ອມດ້ວຍບັນດາພາກສ່ວນ ແລະ ນັກສຶກສາເຂົ້າຮ່ວມ. ການຝຶກອົບຮົມຄັ້ງນີ້ເປັນບາດກ້າວໜຶ່ງທີ່ສຳຄັນໃນການເສີມສ້າງຄວາມສາມາດຂອງພວກເຮົາໃນການປ້ອງກັນ ແລະ ຕ້ານອາຊະຍາກຳທາງອິນເຕີເນັດ, ເພື່ອເປັນການແລກປ່ຽນຄວາມຮູ້ກ່ຽວກັບອາຊະຍາກຳອອນລາຍ, ການຫຼອກລວງທາງອອນລາຍ, ສະກຸນເງິນຄຣິບໂຕ ແລະ ການຂູດຮີດທາງເພດເດັກນ້ອຍຜ່ານສື່ອອນລາຍ, ກົດໝາຍວ່າດ້ວຍການດຳເນີນຄະດີອາຍາຂອງລາວກ່ຽວກັບອາຊະຍາກຳທາງອິນເຕີເນັດ ເພື່ອພິຈາລະນາບົດບັນຍັດທາງກົດໝາຍທີ່ສຳຄັນ ແລະ ຂັ້ນຕອນການສືບສວນສອບສວນ ແລະ ການດຳເນີນຄະດີ, ເຊິ່ງເປັນການປູກຈິດສຳນຶກພາກປະຕິບັດ ເພື່ອຊ່ວຍໃຫ້ສາມາດຮັບຮູ້ໄດ້ເຖິງວິທີຫຼອກລວງໃນຮູບແບບຕ່າງໆ, ການລົງທຶນປອມ, ອີເມວ ແລະ ວິທີການອື່ນໆ, ການສ້າງຄວາມເຊື່ອໝັ້ນ, ກົນໄກການແຈ້ງເບາະແສ ແລະ ການຊ່ວຍເຫຼືອຜູ້ເຄາະຮ້າຍ ແມ່ນຈຸດໜຶ່ງທີ່ສຳຄັນ ແລະ ເປັນສິ່ງທີ່ບໍ່ສາມາດເບິ່ງຂ້າມໄດ້. ການຝຶກອົບຮົມຄັ້ງນີ້ເປັນໂອກາດດີສຳລັບທຸກຄົນໃນຖານະຜູ້ຮຽນ, ຜູ້ສ້າງ ແລະ ຜູ້ບັງຄັບໃຊ້ກົດໝາຍ ທີ່ຈະຮ່ວມກັນກຳນົດຍຸດທະສາດ ເພື່ອປັບປຸງລະບຽບການ ແລະ ກົນໄກການຮ່ວມມື. ສິ່ງສຳຄັນສຸດແມ່ນການວິເຄາະວ່າການຫຼອກລວງທາງອອນລາຍ ແລະ ສະກຸນເງິນຄຣິບໂຕ ໄດ້ສ້າງການຂົ່ມຂູ່ຮູບແບບໃໝ່ແນວໃດ, ລວມເຖິງຜົນກະທົບຕໍ່ຊຸມຊົນ ແລະ ບັນຫາພົ້ນເດັ່ນກ່ຽວກັບການຂູດຮີດທາງເພດເດັກທາງອອນລາຍ. ການຮັບຮູ້ແບບການກໍ່ອາຊະຍາກຳເຫຼົ່ານີ້ ແມ່ນມີຄວາມຈຳເປັນຢ່າງຍິ່ງ, ເຊິ່ງກອງປະຊຸມຈະດຳເນີນໄປເປັນເວລາ 2 ວັນຈຶ່ງຈະສຳເລັດ.